ສະບາຍດີ, ພົບກັບຂ້າພະເຈົ້າຕຳນານລາວ ທີ່ຫາເລື່ອງລາວຕຳນານ ແລະ ເລື່ອງເລົ່າຕ່າງໆ ມາເລົ່າສູ່ທ່ານຟັງ ຕັ້ງແຕ່ອະດີດ ແລະ ປັດຈຸບັນ. ທ່ານຜູ້ຊົມສາມາດສະແດງຄວາມຄິດເຫັນຕ່າງໆ ແລະ ຄອມເມັນເຂົ້າມາໄດ້. ຢາກຈະຟັງ ຫຼື ຮູ້ເລື່ອງລາວຕຳນານໃດ, ຕຳນານລາວຈະຫາທຸກໆຄຳຖາມ ຕາມຄວາມສາມາດທີ່ຈະຫາມາໄດ້ ເພື່ອມາເລົ່າສູ່ທຸກທ່ານໄດ້ຟັງນຳກັນ. ປະຫວັດ ແລະ ທີ່ມາຂອງແຂວງຈຳປາສັກ. ແຂວງຈຳປາສັກເປັນແຂວງໜຶ່ງຂອງປະເທດລາວ ທີ່ຕັ້ງຢູ່ທາງທິດໃຕ້ຂອງປະເທດ, ເປັນແຂວງສຳຄັນທາງພາກໃຕ້ ມາຕັ້ງແຕ່ສະໄໝບູຮານ. ມີເມືອງປາກເຊເປັນເມືອງຫຼັກຂອງແຂວງ ແລະ ເປັນເມືອງໃຫຍ່ອັນດັບສາມຂອງລາວ ທີ່ຮອງຈາກນະຄອນຫຼວງວຽງຈັນ ແລະ ແຂວງສະຫວັນນະເຂດ. ເປັນທີ່ຕັ້ງຂອງອານາຈັກຈຳປາສັກ ເຄີຍຢູ່ໃນເຂດອານາຈັກຂອມບູຮານ. ແຂວງນີ້ເປັນທີ່ຕັ້ງຂອງເມືອງມໍລະດົກໂລກ ຜາສາດຫີນວັດພູ. ເປັນບໍລິເວນທີ່ມີຄວາມອຸດົມສົມບູນ ເນື່ອງຈາກມີແມ່ນ້ຳຂອງໄຫຼຜ່ານກາງ ແລະ ເກີດເກາະລອນເປັນຈຳນວນຫຼວງຫຼາຍ ຈົນໄດ້ຊື່ວ່າ ດິນແດນແຫ່ງ 4000 ດອນ. ໃນສະໄໝກ່ອນຝຣັ່ງຍຶດຄອງ, ເມືອງເອກຂອງແຂວງນີ້ຄື ເມືອງຈຳປາສັກ ຕັ້ງຢູ່ທາງຝັ່ງຂວາຂອງແມ່ນ້ຳຂອງ. ແຕ່ຫຼັງຈາກຝຣັ່ງໄດ້ເຂົ້າມາຍຶດຄອງປະເທດລາວແລ້ວ, ກໍຍ້າຍເມືອງເອກໄປທີ່ເມືອງປາກເຊ ເຊິ່ງຢູ່ທາງເໜືອຈາກຈຳປາສັກໄປ 30 ກິໂລແມັດ. ແຂວງຈຳປາສັກນີ້ເປັນທີ່ຕັ້ງຂອງສຸດຍອດທຳມະຊາດຂອງປະເທດລາວ ເຊັ່ນ ນ້ຳຕົກຕາດຄອນພະເພັງ, ນ້ຳຕົກຫຼີ່ຜີ, ນ້ຳຕົກຕາດຜາສ້ວມ. ເຂດຕິດຕໍ່ຂອງແຂວງນີ້ ທາງຕາເວັນຕົກສາມາດຂ້າມໄປປະເທດໄທທາງດ່ານຊ່ອງເມັກໄດ້ ແລະ ທາງໃຕ້ຍັງສາມາດຂ້າມໄປກຳປູເຈຍທາງເວີນຄາມໄດ້. ທິດເໜືອຕິດກັບແຂວງສາລະວັນ, ທິດໃຕ້ຕິດກັບແຂວງຊຽງແຕງ ລາຊະອານາຈັກກຳປູເຈຍ, ທິດຕາເວັນອອກຕິດກັບແຂວງອັດຕະປື ແລະ ແຂວງເຊກອງ, ທິດຕາເວັນຕົກຕິດກັບແຂວງອຸບົນລາຊະທານີຂອງລາຊະອານາຈັກໄທ. ແຂວງຈຳປາສັກ ມີພື້ນທີ່ປະມານ 15,415 ຕາລາງກິໂລແມັດ, ປະກອບດ້ວຍເມືອງຕ່າງໆ 10 ເມືອງຄື ນະຄອນປາກເຊ, ຊະນະສົມບູນ, ບາຈຽງຈະເລີນສຸກ, ປາກຊ່ອງ, ປະທຸມພອນ, ໂພນທອງ, ຈຳປາສັກ, ສຸຂຸມາ, ເມືອງມົນລະປະໂມກ, ເມືອງໂຂງ. ເມືອງຈຳປາສັກມີການຍ້າຍທີ່ຕັ້ງເມືອງຫຼາຍເທື່ອ. ເທື່ອທຳອິດຈຳປາສັກຕັ້ງຢູ່ບໍລິເວນຕົວເມືອງເກົ່າ ບ້ານໜອງວຽງ ຫຼື ເມືອງເສດຖາປຸລະ. ຕຳນານຈຳປາສັກເລົ່າວ່າ ພະຍາກຳມະທາເປັນຜູ້ນຳໄພ່ພົນມາຕັ້ງບ້ານເມືອງບໍລິເວນເມືອງເລີ່ມຂອງທ້າວຄັນສະນາມ. ມີກະສັດປົກຄອງຕໍ່ເນື່ອງເລື້ອຍມາ ຂະໜານນາມຊື່ເມືອງວ່າ ນະຄອນກາລະຈຳປານາຄາບຸລີສີ. ມີພະເຈົ້າສຸທັດນະລາຊາຄອງເມືອງ. ຕໍ່ມາເຖິງແກ່ພິລາໄລ ບໍ່ມີກະສັດປົກຄອງ, ເຫຼືອນາງເພົາຜູ້ເປັນບຸດຕີ ຈຶ່ງຍົກໃຫ້ຮັກສາເມືອງ. ນາງເພົາລັກລອບໄດ້ເສຍກັບເຈົ້າປາງຄຳ ຈົນມີຄັນກຳເນີດບຸດ ຊື່ນາງແພງ. ເມື່ອເຕີບໂຕຂຶ້ນ ຈຶ່ງໄດ້ເປັນຜູ້ຮັກສາເມືອງນະຄອນກາລະຈຳປານາຄາບຸລີສີ. ພະຄູຫຼວງໂພນສະເມັກ ຫຼື ພະຍາຄູຂີ້ຫອມ ໄດ້ຮັບອາລາທະນາບັນຊາການເມືອງຕໍ່ຈາກນາງແພງທີ່ເຖົ້າຊະລາ ແລະ ເຫັນວ່າປະຊາຊົນເຄົາລົບນັບຖື. ພະຍາຄູຂີ້ຫອມໄດ້ບັນຊາການເມືອງໄລຍະໜຶ່ງ, ແຕ່ດ້ວຍຄວາມເກງວ່າຈະຜິດວິໄນ ຫາກໃຊ້ອຳນາດປາບປາມຜູ້ກະທຳຜິດ, ຈຶ່ງໄດ້ຮັບອັນເຊີນເຈົ້າໜໍ່ກະສັດ ບຸດຊາຍຂອງເຈົ້ານາງສຸມັງຄະລາ ລາຊະທິລາພະຍາສຸລິຍະວົງສາທຳມິກະລາດ ຂຶ້ນຄອງລາດ, ຕັ້ງພິທີລາຊາພິເສກຂຶ້ນ ແລະ ປ່ຽນນາມເມືອງເປັນນະຄອນຈຳປາສັກນາຄະບຸລີສີ ຫຼື ຈຳປານະຄອນ. ປາກົດໃນພົງສາວະດານຂະເໝນວ່າ ສະຍຳພູປຸລະ. ເຈົ້າພະຍາຜູ້ຄອງເມືອງຈຳປາສັກ ຍ້າຍນະຄອນຈຳປາສັກຫ້າແຫ່ງ. ປັດຈຸບັນຕັ້ງຢູ່ລະຫວ່າງບ້ານໂພນບົກກັບວັດລະຄອນ ອັນເປັນທີ່ຕັ້ງຂອງຕົວເມືອງຈຳປາສັກໃນປັດຈຸບັນ. ເຈົ້ານະຄອນຈຳປາສັກຄົນສຸດທ້າຍ ຄືເຈົ້າຍຸຕິທຳ ຄຳສຸກ. ຫຼັງຈາກນັ້ນ ເມືອງນະຄອນຈຳປາສັກຕົກໄປຢູ່ພາຍໃຕ້ການປົກຄອງຂອງຝຣັ່ງເສດ ແລະ ຕັ້ງເຈົ້າລາຊະໄນຍຸຍ ໂອລາບ ເປັນຜູ້ຄອງນະຄອນຈຳປາສັກແທນ, ຍົກເລີກລະບົບກະສັດໄປໂດຍປະລິຍາຍ, ຍົກເລີກຕຳແໜ່ງຜູ້ຄອງນະຄອນຈຳປາສັກ. ເຈົ້າບຸນອູ້ມ ບຸດຊາຍ ໄດ້ເປັນນາຍົກລັດຖະມົນຕີຄົນທຳອິດຂອງປະເທດລາວ. ຫຼັງຈາກເຈົ້າຮ້ອຍເອກກອງແລປະຕິວັດ ແລ້ວເຊີນເຈົ້າສຸວັນນະພູມມາຈາກປະເທດຝຣັ່ງເສດ ມາຄວບຄຸມສະຖານະການ. ເມື່ອເຖິງລັດສະໄໝເຈົ້າຟ້າງຸ່ມ ໄດ້ຊົງລວບລວມເມືອງຕ່າງໆຂອງລາວເຂົ້າມາເປັນອານາຈັກດຽວ ຊື່ວ່າອານາຈັກລ້ານຊ້າງ, ມີເມືອງຫຼວງຢູ່ທີ່ເມືອງຫຼວງພະບາງ. ແຕ່ເມື່ອເຈົ້າຟ້າງຸ່ມສິ້ນພະຊົນ, ອານາຈັກລ້ານຊ້າງເລີ່ມຕົກຕ່ຳລົງ ເພາະສົງຄາມຍາດຊິງອຳນາດ ແລະ ກໍ່ກະບົດຕ່າງໆນານນັບຮ້ອຍປີ, ຈົນເຖິງ ພ.ສ. 2063 ພະເຈົ້າໂພທິສະລາດຂຶ້ນຄອງລາດ ແລະ ໄດ້ລວບລວມແຜ່ນດິນເປັນປຶກແຜ່ນອີກຄັ້ງ. ຕໍ່ມາ ພະໂອລົດ ຄືພະເຈົ້າໄຊຍະເສດຖາທິລາດ ໄດ້ຍ້າຍເມືອງຫຼວງຂອງອານາຈັກລ້ານຊ້າງມາຢູ່ທີ່ກຸງສີສັດຕະນາຄະນະຫຸດ ວຽງຈັນ ເພື່ອຫຼີກລ່ຽງອິດທິພົນຂອງອານາຈັກຕອງອູ. ອານາຈັກລ້ານຊ້າງມີຄວາມຈະເລີນໄດ້ 200 ປີ ກໍເລີ່ມອ່ອນແອລົງ. ຫົວເມືອງຕ່າງໆແຕກອອກເປັນສາມຝ່າຍຄື ອານາຈັກຫຼວງພະບາງ, ອານາຈັກວຽງຈັນ ແລະ ອານາຈັກຈຳປາສັກ. ໃນສະໄໝລັດຊະການທີ 5 ພ.ສ. 2447 ດິນແດນລາວຝັ່ງຊ້າຍຂອງແມ່ນ້ຳຂອງ ລວມທັງແຂວງຈຳປາສັກບາງສ່ວນ ຕົກຢູ່ພາຍໃຕ້ການປົກຄອງຂອງຝຣັ່ງເສດ. ຕໍ່ມາ ເມື່ອປະເທດລາວໄດ້ຮັບເອກະລາດຈາກຝຣັ່ງເສດ ເມື່ອປີ ພ.ສ. 2497 ຈຶ່ງໄດ້ລວມອານາຈັກລ້ານຊ້າງທັງສາມອານາຈັກ ຂຶ້ນເປັນລາຊະອານາຈັກລາວ. ເປັນທີ່ຮູ້ຈັກທົ່ວໄປຄືເຈົ້າບຸນອູ້ມ ອະດີດນາຍົກລັດຖະມົນຕີລາວ ແລະ ເຈົ້າບຸນອ້ອມ ອະດີດລັດຖະມົນຕີວ່າການກະຊວງສຶກສາທິການລາວ ໃນລັດຖະບານພະລາຊະອານາຈັກລາວ. ພື້ນທີ່ດັ່ງກ່າວຈຶ່ງໄດ້ຍົກຂຶ້ນເປັນແຂວງຈຳປາສັກຂອງປະເທດລາວມາຈົນເຖິງປັດຈຸບັນ. ຂໍ້ມູນແມ່ນໄດ້ມາຈາກ ສົມຈິດ ພັນລັກ ປີ 2012 ພາສາລາວລ້ານຊ້າງ ກ່ອນປີ ພ.ສ. 2478 ຄ.ສ. 1935 ສະບັບຄົ້ນຄວ້າ ສົມມະນາການພິມ ສປປ ລາວ.